ຖືກແຕ່ຕອນຍັງນ້ອຍຢູ່. ເຈົ້າຄອດອອກມາແລ້ວບໍ່ ຫຼືວ່າຍັງຢູ່ໃນທ້ອງ? ຄອດອອກມາໄດ້ປະມານ 3 ເດືອນ ແລ້ວກະລາວກໍປະກັບແມ່ເຮົາ ແມ່ເຮົາກໍໄປເຮັດງານ. ອໍ ເພິ່ນຄອດເຈົ້າອອກມາໄດ້ 3 ເດືອນ. ໂດຍ. ແລ້ວກະແມ່ເຈົ້າກະເລີກກັນກັບລາວບາດນີ້. ໂດຍ ຮ້ອງໄຫ້. ເອົ້າ ເຈົ້າກໍຕ້ອງໝັ່ນເຮັດວຽກແຫຼະບາດນີ້ ໝັ່ນເຮັດວຽກ ແຕ່ຄຳເຮົາບໍ່ເຮັດຫຍັງແດ່ ເພິ່ນບໍ່ຢາກໃຫ້. ເຮົາຕ້ອງເຮັດວຽກ ເຮັດໃຫ້ມັນກຸ້ມຕົວເອງ. ເງິນເຮົາໄດ້ມາ ເຮົາຝາກໄວ້ນຳເພິ່ນ ແບບນີ້ ລາວຍັງກິນບໍ່? ໂຕກໍເຫັນ. ໂດຍ. ໂຕຍາດເອົາຂວດເຫຼົ້ານຳລາວບໍ່? ໂດຍ ເຮົາເອົາໄປເຊື່ອງໄວ້. ເຈົ້າເອົາໄປເຊື່ອງບໍ່? ລາວໄປເບິ່ງມື້ເຊົ້າຢູ່ນາ ເພິ່ນເຫັນລາວລັກເອົາ. ບໍ່? ໂດຍ. ເອົ້າ ລາວຄືຮູ້ຫວ່າງໂຕເຊື່ອງ? ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ ທັງຝັ່ງລາວ ແລະກະທັງຝັ່ງໄທນຳເດີ ແມ່ໆ FC ພີ່ນ້ອງເອີຍເນາະ ທີ່ເຂົ້າມາເບິ່ງມາຊົມ ເຂົ້າມາໃຫ້ຄວາມສົນໃຈຄລິບຊ່ອງຢູທູບຂອງບ່າວວຽງໄຊ ໃຈເກີນຮ້ອຍພີ່ນ້ອງເນາະ. ຢູ່ບ້ານຢູ່ເຮືອນຢູ່ສະຖານທີ່ເນາະພີ່ນ້ອງເນາະ ຂອງອັນເຮືອນພໍ່ຕູ້ແມ່ຕູ້ເນາະພີ່ນ້ອງເນາະ ເຮົາເຄຍພື້ນທີ່ສະຖານທີ່ເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ຈັ່ງໃດກະເບິ່ງຊົມນຳກັນ FC ພີ່ນ້ອງເອີຍເນາະ. ຕອນນີ້ຄືວ່າວຽງເວົ້າຫັ້ນແຫຼະ FC ໃຈເຢັນໆ ພີ່ນ້ອງເອີຍເນາະ. ດຽວຜູ້ຫຼັກຜູ້ໃຫຍ່ເພິ່ນຈັດໃຫ້ ເພິ່ນໄດ້ເວົ້າແຫຼະ ມີແຕ່ວ່າລໍເບິ່ງລໍຊົມວ່າ ໄປພ້ອມກັນເນາະພີ່ນ້ອງເນາະ ວ່າມັນຊິມື້ໃດເຮົາຊິໄດ້ເອົາເຄື່ອງມາລົງພີ່ນ້ອງເອີຍເນາະ. ມີແຕ່ວ່າແລ້ວ ຖ້າແລ້ວຮຽບຮ້ອຍ ອີກມື້ອື່ນ ເຄຍພື້ນທີ່ນີ້ ອີກມື້ອື່ນ ຍັງເຫຼືອເສົາໂຕນີ້ ອີກມື້ອື່ນກໍໜ້າຈະສຳເລັດພີ່ນ້ອງເອີຍເນາະ. ແລ້ວທາງພໍ່ຕູ້ແມ່ຕູ້ລາວກໍຢູ່ເຮືອນນີ້ແຫຼະພີ່ນ້ອງເນາະ ເພາະວ່າລາວບໍ່ໄດ້ໄປໃສຢູ່ແລ້ວ ແຕ່ນ້ອງອ້ວນນີ້ແຫຼະຍ່າງເກັບເຄື່ອງເກັບຂອງ ເກັບຫັ້ນເກັບນີ້. ຫຼັງຈາກອັນນັ້ນນີ້ ມີແຕ່ວ່າລາວຕຽມເນາະ ເຄຍພື້ນທີ່ນູ້ນນັ້ນນີ້ ລາວກໍຊິອັດປະຕູໄວ້ຂັ້ນໜຶ່ງກ່ອນ. ບ່າວວຽງມານີ້ ລາວຊິເປີດລົດ ເປີດປະຕູໃຫ້ໂລດ ລາວດຽວເຫັນນຳທາງນີ້ ລາວແລ່ນມາເປີດປະຕູໃຫ້ໂລດພີ່ນ້ອງເອີຍເນາະ. ຮູ້ຄວາມຄືຫຍັງນີ້ພີ່ນ້ອງເອີຍເນາະ ຮູ້ຈັກຄວາມຄືຫຍັງນີ້ ແລ່ນມາເປີດປະຕູໃຫ້ໂລດເດ້ພີ່ນ້ອງເອີຍ. ລາວບໍ່ໄດ້ອັນຖ້າເຮົາເປີດເອງໃນປະຕູກະ ວ່າແຕ່ເຫັນລົດມາ ລາວຈື່ຄືຫຍັງນີ້. ແຫຼະພີ່ນ້ອງເອີຍ ດຽວມື້ອື່ນຈັ່ງໃຫ້ເພິ່ນຖົມກໍໄດ້ ເຈົ້າບໍ່ຖົມກໍຢ່າ. ມື້ອື່ນຈັ່ງໃຫ້ເພິ່ນຖົມ ເພິ່ນບໍ່ຢາກຖົມກໍປະໄວ້ຫັ້ນແລ້ວ ຈັກໜ້ອຍລາງເທື່ອບັດຖືກບ່ອນຂຸດບ່ອນຫຍັງກະ ມັນຈັ່ງ ເພາະວ່າໂຕນີ້ກໍອ້າຍຊິໃຫ້ຖົມນີ້ ມັນຊິເປັນທາງເຂົ້າ ໂຕຕໍ່ກັບຕໍໄມ້ນີ້ ມັນຊິເປັນທາງເຂົ້າ ແລ້ວກໍເລີຍລົດໃຫຍ່ລົດຫຍັງ ສົມມຸດແກ່ແຮ່ແກ່ຊາຍເຂົ້າມາກໍມັນຊິຍາກ ກໍເລີຍອັນຖົມແຕ່ໂຕນັ້ນກໍພໍ. ກິນໄດ້ເຂົ້າມື້ນີ້ນະ? ໂດຍ. ກິນກັບຫຍັງ? ກິນກັບ ຮະ? ແກງຂຽດນະ? ໂດຍ. ເປັນຈັ່ງໃດຕົວເອງ ແຂງແຊບບໍ່? ຮະ? ໂດຍ. ບໍ່ແຊບ? ໂດຍ. ເອົ້າ ຄືວ່າບໍ່ແຊບເຈົ້າຂອງແກງ? ຮະ? ບໍ່ແຊບ. ບໍ່ໄດ້ໃສ່ແປ້ງນົວເກືອບໍ່? ໃສ່ແຫຼະ. ໃສ່ຢູ່? ໂດຍ. ແຊບເບິດຫັ້ນແຫຼະເບາະ. ແນວໃດສະແຊບ ໃຫ້ຮູ້ຈັກແຊບກໍໃສ່ແບບຊັ້ນນະ. ຮະ? ແນວໃດແຊບກໍໃສ່ເດີ. ຕົວເອງແກງຊິບໍ່ຮູ້ວ່າແຊບບໍ່. ພີ່ນ້ອງເອີຍເນາະ ລາວກໍຢູ່ເໝາະແມະໜຶ້ງໄດ້ເຂົ້າມື້ນີ້ນະ. ຍັງຢູ່ ເຈົ້າວ່າພໍໜຶ້ງແລ້ວບໍ່ຈັກ ຄ່ຳເດ້ ຮະ? ຈັກໜ້ອຍກ່ອນ. 4 ໂມງນີ້ແຫຼະດຽວນີ້ນະ. ຈະກິນພ້ອມໃຜກິນເຂົ້າ? ກິນພ້ອມອັນນ້ອງພອນໄຊບໍ່? ໂດຍ. ກິນນຳກັນບໍ່? ໂດຍ. ມາຫາທາງນ້ອງພອນໄຊກ່ອນພີ່ນ້ອງເອີຍເນາະ. ມາຖາມຂ່າວໆ ວ່າເຮົາກໍຍັງບໍ່ໄດ້ທັກທາຍ ຫຼືວ່າຖາມທາງ ນອນໂລດໄດ໋ພໍ່ຕູ້ເອີຍ. ນອນໂລດ ພັກຜ່ອນໂລດ. ບໍ່ແມ່ນວ່າເຫັນເຮົາເຂົ້າມາແລ້ວບໍ່ຢາກນອນ ບໍ່ໄດ້ເດ້. ນອນໂລດເດ້ ເມື່ອຍແລ້ວນັ້ນເດ້. ເອົ້າ ກິນເຂົ້າບໍ່ຫະ? ສະບາຍດີລະ ນີ້ ໂອ້ ເດີ ເຂົ້າແກງຂຽດພີ່ນ້ອງເອີຍ ຜູ້ ແກງຂຽດນ້ອຍ ຂຽດນ້ອຍ ຂຽດນາ ປົນກັນ. ນ້ອງພອນໄຊພີ່ນ້ອງເນາະ ແຊບຢູ່ບໍ່? ກິນຈັກເທື່ອແລ້ວມື້ນີ້? ສອງ ສອງເທື່ອ. ຢ່າເຝົ້າຢາ ກິນໃຫ້ FC ປ້າລຸງເພິ່ນເບິ່ງນີ້ ກິນໂລດ. ຊິຢາກງ່າຍ? ຮະ? ກິນແຕ່ເຫິງເດ້ ໂອ້ຍ ຍັງຢູ່ນະ ຈະໄປອາຍ ບໍ່ອາຍ ໃຜຊິອາຍ? ກິນແກງຂຽດພີ່ນ້ອງເອີຍ ເຮັດຄຳນ້ອຍແທ້ເຂົາ ເຮັດຄຳໃຫຍ່ໆໂລດ ເປັນຫຍັງ? ຮະ? ແຊບບໍ່ນ້ອງອ້ວນແກງ? ເຄັມ ເຄັມ. ເຈົ້າໃສ່ເກືອຫຼາຍເດ້ນ້ອງອ້ວນເດີ ນ້ອງອ້ວນໃສ່ວ່າເຄັມນີ້ ໃສ່ເກືອຫຼາຍຈັກນີ້. ບໍ່ໄດ້ສົ້ມບໍ່? ຄືມີແຕ່ໝົດແດງແທ້ຂ້ອຍເບິ່ງ ຊົງຊິສົ້ມແທ້. ເຂົ້າປາຍບໍ່? ມິດເຂົ້າປາຍມັນເລີຍບໍ່ສົ້ມເນາະ. ເມື່ອວານນີ້ໄປເດັ່ນ ເມື່ອວານນີ້ເນາະ. ບໍ່ໄດ້ຢູ່ເຮືອນ ຄິດວ່າໄປຕັດອ້ອຍ ບໍ່ແມ່ນເນາະ. ຍັງບໍ່ເບິດບໍ່ອ້ອຍແຖວນີ້? ຮະ? ເບິດ ເບິດແລ້ວ ຍັງຢູ່ແຕ່ແຖວໄກ. ໂດຍ. ເຄີຍໄປນອນຢູ່ບໍ່ ໄປຕັດອ້ອຍນີ້ກະ? ບໍ່ເຄີຍບໍ່? ໂດຍ. ເຈົ້າໄປນອນນີ້ມີແຕ່ໄປອັນເຮັດຖ່ານຫັ້ນຊື່. ໂດຍ. ຈັກເດືອນໄປເຮັດຖ່ານຕອນນັ້ນ? ໄປຮອດເດືອນໜຶ່ງແລ້ວກໍມາ ຮອດເດືອນໜຶ່ງແລ້ວກໍມາ. ອໍ ໄປເດືອນໜຶ່ງແລ້ວກໍມາ. ໂດຍ. ມາຈັກມື້ຈັ່ງໄປອີກ? ໄປແລ້ວກໍມາ ໄປຄົນດຽວ. ເອົາ ມື້ມັນບໍ່ມີຫ້ອງໂຕນັ້ນເນາະ. ໂດຍ. ຈະໄປອັນເລື້ອຍຢູ່ບໍ່ ໄປຫັ້ນ? ກໍໄປປະມານສີ່ເທື່ອ. ສີ່ເທື່ອ. ໂດຍ. ແຕ່ຍັງຢູ່ ແຕ່ເພິ່ນທັນໄດ້ຍ້າຍໄປນຳນີ້ ເຈົ້າກໍເຮັດຢູ່ບໍ່? ບໍ່. ຍັງນ້ອຍຢູ່ຕອນນັ້ນເນາະ. ໂດຍ. ແຕ່ກີ້ມັນໂດງເຕົາຢູ່ນີ້ ແລ້ວເພິ່ນຍ້າຍໄປຕັ້ງຢູ່ພຸ້ນ. ໄປແລ້ວເຮັດແບບໃດ? ຖ່ານອັນນັ້ນ ຍໍໄມ້ລົງເຕົາແບບນີ້ບໍ່? ເກັບຖ່ານອອກແຕ່ກະປຸຍ. ແລ້ວຮ່າຍບໍ່? ແລ້ວຮ່າຍໃສ່ກະສອບບໍ່? ຮ່າຍໃສ່ແກັດ. ຮ່າຍໃສ່ແກັດ. ເກັບໃສ່ແກັດແລ້ວກໍເກັບເປັນເບີ. ອໍ ຕິດຮອດ 10 ໂລ. ເອົາໄປຊັ່ງອີກ. ໂດຍ. ໄດ້ 10 ໂລແລ້ວແມ່ນອັດໄວ້. ອໍ ເພິ່ນໃຫ້ເຮົາແນວໃດແບບນັ້ນ ເປັນມື້ບໍ່? ໂດຍ. ມື້ເທົ່າໃດ? 120,000. ມື້ລະ 120,000. ກໍຂາຍແກັດໜຶ່ງ 500,000. ແກັດນ້ອຍໆນະ. ແກັດໜຶ່ງນະ 10 ໂລນະ. ໂດຍ. 500,000 ສະແດງວ່າແພງຖ່ານນັ້ນນະເນາະ ແພງກວ່າຖ່ານຊຸມມັນລຸງເຈົ້າເຮັດອີກເນາະ. ໂດຍ. ຖ່ານແມ່ຕິ້ວ. ຮະ? ຖ່ານແມ່ຕິ້ວນະ ເຂົາຊື້. ອໍ ເຂົາຊິມີແຕ່ແມ່ຕິ້ວຢ່າງດຽວບໍ່? ໂດຍ. ໂອ້ ບັດຜູ້ເອົາລົງນະ ສະ ມີຜູ້ເອົາລົງຕ່າງຫາກບໍ່? ໂດຍ. ອໍ ຜູ້ໃຫຍ່ນະເອົາລົງຕິ? ໂດຍ. ມີໝູ່ຢູ່ບໍ່ແຖວນັ້ນ? ກະດຶງໝູ່ຢູ່ບໍ່ ໄປຢູ່ແຖວນັ້ນ? ມີ ບໍ່ອຶດ. ເພາະວ່າແຖວນັ້ນມັນກໍເປັນໃກ້ໆກັບບ້ານອ້າຍນະ ບ້ານອ້າຍກໍຢູ່ແຖວນັ້ນ ແຖວເຈົ້າໄປ. ເວົ້າລາວ. ເຮັດຫຍັງ? ໃຫ້ນ້ອງອ້ວນເອົາໄປມ້ຽນ. ພີ້ມານັ່ງຢູ່ຮົ່ມພີ້ກໍໄດ້ເຈົ້າ ພີ້ມັນຮ້ອນແດດ ມານັ່ງຢູ່ພີ້ ໄປກິນນ້ຳກ່ອນກໍໄດ້. ກິນເຂົ້າ ເອົາໄປມ້ຽນ ກິນນ້ຳກ່ອນກໍໄດ້. ກິນກັນນ້ຳນະ ອ້າຍຊິຖາມເລັກໆນ້ອຍໆ. ເອົາມາຫຍັງບາດນີ້ ນ້ອງອ້ວນຢຽບຮອດໝາບາດ. ເກືອໄດ້ໝານະ. ທາງອັນເອື້ອຍມົດເພິ່ນກໍ ໝາເພິ່ນກໍເສຍແລ້ວ ຕາຍແລ້ວໂຕນັ້ນ ໂຕເພິ່ນເອົາມານຳນະ. ໝານ້ອຍມັນຢາກຖືກພາກ ຍາມນີ້ມັນຢາກຖືກພາກເດ້. ພີ້ມານັ່ງຢູ່ຮົ່ມພີ້ຫຳ ພອນໄຊ. ນີ້ແຫຼະເພິ່ນ ເຮີ້ຍ ມັນຫາຮົ່ມຍາກແດດ ມັນຍາມນີ້. ບັນຍາກາດ ພີ່ນ້ອງ ນັ່ງຢູ່ນີ້ກໍໄດ້. ໄປເຮັດງານນີ້ ເຄີຍໄປເຮັດງານຫຍັງແດ່? ໄປເຮັດງານ ຮະ? ເຮັດແຕ່ງານຖ່ານຢ່າງດຽວບໍ່? ໂດຍ. ຫາກໍເລີ່ມໄປເຮັດນີ້ບໍ່? ໂດຍ. ອໍ ງານແນວອື່ນນີ້ຍັງບໍ່ໄດ້ເຄີຍໄປບໍ່? ບໍ່. ງານຢູ່ໄທນີ້ກໍຍັງບໍ່ເຄີຍໄປເນາະ? ຢ່າງເຂົາຍັງບໍ່ເອົາເນາະ ເຂົາວ່າເຮົານ້ອຍເນາະ. ໂດຍ. ອາຍຸ 15 ປີພຸ້ນບໍ່ເຈົ້ານະ? ໂດຍ. ກິນເຂົ້າໜ້ອຍບໍ່ຈັກ ຍັງໂຕນ້ອຍ. ບໍ່ແຊບ. ກິນເຂົ້າບໍ່ແຊບ. ໂດຍ. ດຽວເບິ່ງກ້ອງເດີ ດຽວເບິ່ງກ້ອງ. ຄຳເວລາເຮົາເວົ້າ ດຽວເບິ່ງກ້ອງໂລດ ໃຫ້ປ້າລຸງເພິ່ນເບິ່ງ. ພໍ່ ອາຍ ຮະ? ອາຍ. ຊິອາຍເຮັດຫຍັງ? ອາຍເຮັດຫຍັງ? ອັນ ພໍ່ເຈົ້າຢູ່ບ້ານໃດ? ພໍ່ເຈົ້າ ບ້ານທວດ. ບ້ານທວດ. ໂດຍ. ເຈົ້າເຄີຍເຫັນຢູ່ບໍ່? ບໍ່. ບໍ່ເຄີຍເຫັນ? ໂດຍ. ເອົ້າ ເພິ່ນເລີກກັບແມ່ເຈົ້າກໍແຕ່ເຈົ້າຍັງນ້ອຍໆພຸ້ນບໍ່ ຄືວ່າແນວໃດ? ໂດຍ. ເລີກແຕ່ຕອນຍັງນ້ອຍຢູ່. ເຈົ້າຄອດອອກມາແລ້ວບໍ່ ຫຼືວ່າຍັງຢູ່ໃນທ້ອງ? ຄອດອອກມາໄດ້ປະມານ 3 ເດືອນ ແລ້ວກະລາວກໍປະກັບແມ່ເຮົາ ແມ່ເຮົາກໍໄປເຮັດງານ. ອໍ ເພິ່ນຄອດເຈົ້າອອກມາໄດ້ 3 ເດືອນ. ໂດຍ. ແລ້ວກະແມ່ເຈົ້າກະເລີກກັນກັບລາວບາດ. ໂດຍ. ແລ້ວກະແມ່ເຈົ້າໄປເຮັດງານເລີຍ? ໂດຍ. ແມ່ເຈົ້າບໍ່ໄດ້ລ້ຽງເຈົ້າບໍ່? ບໍ່. ບໍ່ໄດ້ລ້ຽງ ບໍ່ລ້ຽງເຈົ້າ ມີແຕ່ໃຜເປັນຄົນລ້ຽງ? ແມ່ໃຫຍ່ນີ້? ໂດຍ. ອໍ ແມ່ໃຫຍ່ເປັນຄົນລ້ຽງເນາະ. ໂດຍ. ບັດລາວມາແຕ່ເຮັດງານເດ້ຊະ? ລາວກໍຢູ່ກັບລາວ. ມາເຮັດງານແລ້ວລາວບໍ່ໄດ້ຄ່ອຍເຂົ້າມານີ້ບໍ່? ເຂົ້າ. ເຂົ້າມາຢູ່? ໂດຍ. ຫາກຢູ່ໃຜຢູ່ມັນ. ເຈົ້າຍັງນ້ອຍ ເຈົ້າໃຫຍ່ເຕີບບໍ່ ລາວຈັ່ງມາແຕ່ເຮັດງານ? ມັນຍັງນ້ອຍໆນະ. ສຳໝໍໂຕມາກິນໝາກໂມເມື່ອກີ້ນີ້ເດ້. ອໍ ສ່ຳ ໝາກໂມເດ້. ອໍ ສ່ຳໝໍນັ້ນບໍ່? ໂດຍ. ເຈົ້າກໍຈື່ ຍັງຜູ້ທີ່ຈື່ນະເນາະ. ໂດຍ. ຫາກລາວບໍ່ໄດ້ສົນໃຈຫຍັງ ເຈົ້າກໍບໍ່ໄດ້ຢາກໄປນຳລາວ. ເວລາເຈົ້າອັນລົງໄປ ເວລາອັນໄປທຳງານຢູ່ໄທ ເຈົ້າກໍບໍ່ໄດ້ຢາກໄປ? ບໍ່. ມາ ຢູ່ນຳແມ່ເຖົ້າ. ຢູ່ນຳແມ່ເຖົ້າ. ໂດຍ. ມາເຈົ້າຫາເງິນຫາຫຍັງມາໄດ້ເດ້ຊະ? ໃຫ້ແມ່ເຖົ້າ. ໃຫ້ແມ່ເຖົ້າເປັນຄົນເກັບ? ໂດຍ. ບັດຢາກອັນໄດ້ເງິນໄປຊື້ໄປຂໍ? ຂໍ ລາວບໍ່ຢາກເອົາໃຫ້. ເອົ້າ ເຈົ້າກໍຕ້ອງໝັ່ນເຮັດວຽກແຫຼະບາດນີ້ ໝັ່ນເຮັດວຽກ ແຕ່ຄຳເຮົາບໍ່ເຮັດຫຍັງແດ່ ເພິ່ນບໍ່ຢາກໃຫ້. ເຮົາຕ້ອງເຮັດວຽກ ເຮັດໃຫ້ມັນກຸ້ມຕົວເອງ. ເງິນເຮົາໄດ້ມາ ເຮົາຝາກໄວ້ນຳເພິ່ນ ແບບນີ້ໄດ໋. ເພາະວ່າໜຶ່ງມາກະຊິລະ ແມ່ເຈົ້າກະຄືຮູ້ໆນີ້ແຫຼະ ຫາກແຕ່ວ່າລາວວ່າລາວຊິຢາກິນເຫຼົ້ານະ ລາວວ່າລາວຊິຢາ. ມື້ມາມື້ແລກຫັ້ນ ລາວຍັງກິນບໍ່? ໂດຍ. ໂຕກໍເຫັນ? ໂດຍ. ໂຕຍາດເອົາຂວດເຫຼົ້ານຳລາວບໍ່? ໂດຍ ເຮົາເອົາໄປເຊື່ອງໄວ້. ເຈົ້າເອົາໄປເຊື່ອງບໍ່? ລາວໄປເບິ່ງມື້ເຊົ້າຢູ່ນາ ເພິ່ນບໍ່ເຫັນ ລາວລັກເອົາ. ບໍ່? ໂດຍ. ເອົ້າ ລາວຄືຮູ້ຫວ່າງໂຕເຊື່ອງ? ຢ້ານຜົວລາວບອກ ຜົວລາວຫຼຽວເຫັນ ຢ້ານຜົວລາວແພງລາວ. ໂຕຄິດວ່າຜົວລາວອັນເອົາໃຫ້ກິນເນາະ? ໂດຍ. ມື້ນັ້ນນັ້ນ ມື້ລາວມາມື້ນັ້ນບໍ່ແມ່ນ ເຮົາໄປສົ່ງຢູ່ນອກທາງ ເຮົາໄປສົ່ງວ່າຊິໃຫ້ເອົາເງິນໃຫ້ເຮົາ 300,000 ບໍ່ເອົາໃຫ້ເຮົາ. ນອກທາງມື້ໃດ? ມື້ລາວມາ ມື້ ອໍ ມື້ເອົາໃສ່ລົດໄຖເຂົາເມືອສົ່ງຫັ້ນບໍ່? ໂດຍ. ໂຕໄປສົ່ງຢູ່ພຸ້ນ? ໄປສົ່ງແລ້ວ ອັນ ໃຜສາ ບາດຈັ່ງວ່າ ສົ່ງບັດໃຫ້ເຮົາເອົາສາດເຮືອນເຂົາ ເຮົາບໍ່ເອົາ ເຂົານອນຫຼັບໄປແລ້ວ ຈົນ 12 ໂມງເລີຍ. ບໍ່ແລ້ວນະ ໃຜເມືອສົ່ງລາວຊະ? ແລ້ວເຂົາຈະໄປເອົາຜົວລາວມາແຕ່ເຊໂນເລີຍ ຕອນນັ້ນລາວເມົາເລີຍ ເຂົາລຸງມາໂທໃຫ້ມາເອົາແມ່ເຮົາກາງຄືນເລີຍ ລາວເມົາເຫຼົ້າ ເຂົາກໍເມືອກາງຄືນເລີຍ. ແລ້ວກໍຮຸບກັນເມືອເບິດຄູ່ຄົນເລີຍ? ໂດຍ. ໃນມື້ນະ ທັງປ້າທັງຫຍັງເຈົ້າ ທັງຜູ້ເຮືອນໃກ້ຫັ້ນເລີຍ ລາວເວົ້າມື້ນະ ຮຸບກັນເມືອພຸ້ນ ແລ້ວກໍເມືອຄຸຍກັນບໍ່? ໂດຍ. ແມ່ນບໍ່ ລາວໄຫ້ມື້ນັ້ນ ລາວນອນກຶ້ງເກືອກໄປນຳທາງ ແມ່ນອີ່ຫຼີບໍ່? ຈັກເຮົາເລີຍ ເຮົາກໍບໍ່ເຫັນ ເຮົາບໍ່ຮູ້ນະ. ໂຕບໍ່ໄດ້ເຫັນ? ໂດຍ. ແຕ່ໂຕເຫັນແຕ່ຕອນລາວອັນໄປຊື້ເຫຼົ້າຫັ້ນ? ໂດຍ. ເຮົານີ້ໄປຊື້ໃຫ້ລາວ. ເອົ້າ ໂຕໄປຊື້ໃຫ້ລາວເຮັດຫຍັງ? ວ່າຊິເອົາເງິນໃຫ້ 300,000. ລາວວ່າໄປຊື້ມາໃຫ້ ເອົາໃຫ້ເຮົາ ເຮົາເກືອບໄປເຕະລາວ. ປາດ ໃຜຊິເຮັດບາດນີ້? ບາດນີ້ອັນ ອ້າຍຊິບອກ ມີແຕ່ວ່າແນວໃດລາວຜິດພາດແລ້ວ ໃຫ້ອະໄພລາວກ່ອນ. ຢາກເວົ້າເລື່ອງນີ້ຫັ້ນ. ບໍ່ເວົ້າ ຫາກແຕ່ວ່າໃຫ້ອະໄພລາວເບິ່ງກ່ອນ ເບິ່ງກ່ອນວ່າລາວຊິປ່ຽນໂຕເອງບໍ່. ລາວວ່າຕອນນີ້ລາວສັນຍາກັບ FC ຫຼືວ່າສັນຍາກັບຊຸມອ້າຍ ສັນຍາກັບຫຼາຍໆຄົນແລ້ວ ລາວວ່າລາວຊິປ່ຽນ. ລາວສັນຍາກັບພໍ່ຕູ້ພໍ່ຫຍັງນີ້ ລາວວ່າລາວຊິປ່ຽນໂຕເອງ ວ່າລາວຊິປ່ຽນບໍ່ ຄືບໍ່ປ່ຽນ. ມີແຕ່ວ່າເບິ່ງໄປນຳກັນ. ບັດນີ້ແຫຼະ ສົມມຸດວ່າຄັນມີວຽກມີງານນະ ໂຕຈະໄປຫາເຮັດບັດນີ້ເນາະ ແຖວໄກແຖວຫຍັງນີ້ເນາະ. ຖືວ່າເຂົາໂທມາເອົາບໍ່ ບັດວ່າງນ້ຳເຕົາ? ບໍ່ຈັກແລ້ວ. ເອົາ ໂຕໄປແຕ່ເກົ່າເດ້ຊະ? ບໍ່ມີເບີໂທເຂົາ. ຫຶ? ບໍ່ມີເບີໂທເຂົາ. ອໍ ມື້ນັ້ນນະພາກັນຕັ້ງໄປໂລດບໍ່ ຈັ່ງວ່າ? ໂດຍ. ໂອ້ ຈັກຄົນໂຕໄປ ໂຕຈັ່ງພາກັນ? ສາມຄົນ. ສາມຄົນນະ ບໍ່ໄດ້ມີໃຜມາຈັກຄົນບໍ່? ບໍ່ ຄົນໜຶ່ງນອນນຳໝູ່ ມັນມີໝູ່ນຳຄົນໜຶ່ງ. ບໍ່ນອນເຮືອ ພໍດີວ່າງຄົນດຽວເດ້. ອໍ ຫ້ອງໃຫຍ່ແທ້ບໍ່ ເຂົາຈັ່ງບໍ່ໃຫ້ນອນນຳ? ເຮົາຊິງກັນນອນລະມື້ ໂຕສອງວ່າຊິມາຈະມັນຄ່ຳ. ເຊົ້າເຊົ້າກໍມາ ເງິນກໍບໍ່ພໍ ເຫັນແລ້ວມາເອົາ. ອໍ ມື້ໄປມື້ແລກນະ ຊິງກັນນອນ. ໂດຍ. ເນາະ ນອນນຳກັນກ່ອນ ມັນຄ່ຳຕິ. ໂດຍ ເພິ່ນເອົາກ່ອນວ່າຊິເມືອນີ້ ມື້ນີ້ແຫຼະມັນຄ່ຳ. ໂອ້ ເຊົ້າຈະເມືອ. ຊ່າງວ່າບໍ່ໄດ້ນອນເລີຍມື້ນີ້. ໂອ້ ມີແຕ່ແມ່ຕູ້ນີ້ ອັນທີ່ວ່າເບິ່ງຢືນເນາະ ລ້ຽງ ສົ່ງເງິນສົ່ງຄຳໃຫ້ເນາະ. ແຕ່ພໍ່ນະ ລາວເຄີຍມາຢ້ຽມຢູ່ບໍ່? ບໍ່ ບໍ່ເຄີຍເລີຍ. ໂດຍ. ເຈົ້າກໍບໍ່ໄດ້ສົນໃຈກັບຄົນອື່ນເນາະ ນອກຈາກພໍ່ຕູ້ກັບແມ່ຕູ້ນີ້. ໂດຍ. ແມ່ນຫັ້ນແຫຼະ ເພິ່ນເປັນຜູ້ລ້ຽງເຮົາເດ້ ສ່ຳແມ່ສ່ຳພໍ່ຜູ້ໜຶ່ງຫັ້ນແຫຼະ ມີຫຍັງກະເບິ່ງພໍ່ຕູ້ແມ່ຕູ້ຫັ້ນແຫຼະ. ແນວໃດເພິ່ນບອກ ຮຽນຮອດຫ້ອງ ປ.5 ພຸ້ນເຈົ້າເນາະ ແຕ່ວ່າບໍ່ເປັນໜັງສື ເປັນເລັກໆນ້ອຍໆ. ເງິນນີ້ຈັກເບິດ ໃບຫຍັງກະ? ຈັກ. ຮະ? ຈັກເບິດ. ຈັກເບິດຢູ່ເນາະ. ຈັກເບິດຢູ່ ເປັນເງິນເປັນຫຍັງພີ່ນ້ອງ ແຕ່ວ່າໜັງສືນີ້ບາງເທື່ອເຮົາບໍ່ເອົາໃຈໃສ່ ມັນບໍ່ມີຜູ້ແນະນຳໃນການຕອນເຮົາຮຽນນະ ບາງເທື່ອເຮົາອາດຈະບໍ່ຮູ້ພີ່ນ້ອງເອີຍເນາະ ແຕ່ວ່າອາໄສໃຊ້ຄວາມຈຳ ນ້ອງເພິ່ນຍັງກ້າໄປເຮັດວຽກເຮັດງານ. ທີ່ຈິງເດັກນ້ອຍຊ່ຳນີ້ ບາງເທື່ອບາງທີນີ້ຍັງບໍ່ກ້າໄປໃສຊ່ຳໃດນີ້ ຄຳວ່າບໍ່ອັນນັ້ນນະດີ ຄຳບໍ່ໄປກໍບໍ່ໄດ້. ສົມມຸດວ່າເສື້ອຜ້າໜ້າແພແບບນີ້ ສົມມຸດວ່າເຈົ້າຢາກໄດ້ໃໝ່ເດ້ຊະ? ຫາເອົາເອງ. ຫາເອົາເອງ. ໂດຍ. ຫາເງິນຕັດອ້ອຍຕັດຫຍັງນີ້ໄດ້ຕິ? ໂດຍ. ແລ້ວໄປຊື້ເນາະ. ບໍ່ມີບ່ອນຈ້າງກໍບໍ່ໄດ້. ຍາມດຳໄຮ່ດຳນາເຄີຍໄປຮັບຈ້າງຢູ່ບໍ່? ໂດຍ. ດຳເປັນຢູ່ບໍ່? ເປັນ. ມື້ເທົ່າໃດເພິ່ນຈ້າງຄົນຊ່ຳເຈົ້າ? 150,000. 150,000 ພຸ້ນ? ໂດຍ. ຢ້ານວ່າເດັກນ້ອຍເພິ່ນເອົາໃຫ້ 100,000 ແບບນີ້ບໍ່ແມ່ນບໍ່? ສ່ຳກັບຜູ້ໃຫຍ່ບໍ່? ໂດຍ. ສະແດງວ່າເຈົ້າເຮັດວຽກໄວຊະເນາະ. ໂດຍ. ລົກກ້າລົກຫຍັງກໍມັດເປັນບໍ່? ມັດບໍ່ເປັນ. ລົກກ້າເປັນ. ລົກເປັນ ທັງມັດບໍ່ເປັນ. ໂດຍ. ເອົາແບບເຈົ້າເອົານີ້ທັງລົກທັງລຳມາຫຍັງນຳກັນເລີຍ. ໂດຍ. ເຂົາເຮັດເປັນວັນເນາະ. ໂດຍ. ເຮັດເປັນວັນພີ່ນ້ອງເອີຍເນາະ. ຄືເສື້ອຜ້າໜ້າແພ ຄືທາງອັນນ້ອງພັນໄຊລາວກໍຄືເຫັນນີ້ແຫຼະ ທາງເອື້ອຍມຸດມາກໍບໍ່ໄດ້ຄອຍອັນຢືມເງິນຢືມຄຳໃຫ້. ອ້າຍຊິຂໍຖາມອີກເທື່ອໜຶ່ງ ມື້ລາວຂຶ້ນມາ ມື້ແລກນະ ມື້ວ່າຊິມາຊື້ໄກ່ນັ້ນ ລາວເອົາເງິນໃຫ້ເຈົ້າ 200,000 ບໍ່? ໂດຍ. ຮະ? ໂດຍ. ມື້ທຳອິດນັ້ນນະ? ໂດຍ. ລາວໃຫ້ 200,000 ບໍ່? ຜົວລາວໃຫ້ 50 ລາວໃຫ້ເຮົາ 200,000. ຜົວລາວໃຫ້ 50. ໂດຍ. ແລະອັນລາວເປັນຄົນໃຫ້ເຈົ້ານະ 200,000. ໂດຍ. ແລ້ວກໍລາວຝາກໄວ້ນຳອີອ້ວນນີ້ກໍ 50 ຝາກໄວ້ໃຫ້ເຮົາ ຄືເປັນ 300,000. ມື້ນັ້ນບໍ່? ໂດຍ. ອໍ ສະແດງວ່າລາວເອົາເງິນໃຫ້ອະດີມື້ນັ້ນເນາະ. ໂດຍ. ລາວບໍ່ໄດ້ຕົວະອ້າຍເນາະ. ໂດຍ. ລາວບໍ່ໄດ້ຕົວະ FC ເນາະ. ອັນນີ້ຄືວ່ານ້ອງເພິ່ນຢືນຢັນໃນເລື່ອງມື້ຂຶ້ນມາມື້ແລກ ມື້ເພິ່ນຂຶ້ນມາວ່າຊິໄປຫາເລາະຊື້ໄກ່ ມື້ບ່າວວຽງເອົາເງິນໃຫ້ 3 ລ້ານ ເງິນມື້ນັ້ນຊິຕົກຢູ່ 4 ລ້ານເນາະ ພຽງເນາະ. ແຕ່ລາວມາໃຫ້ນ້ອງນີ້ 300,000 250,000 ແຕ່ຝາກໄວ້ນຳນ້ອງອ້ວນນີ້ 50 ພໍດີເປັນ 300,000 ພີ່ນ້ອງເນາະ. ແຕ່ວ່າໂຕໃຫ້ເຂົາພໍ່ໃຫຍ່ແມ່ໃຫຍ່ນີ້ຄືຊິບໍ່ໄດ້ໃຫ້ເນາະ. ຈັກແລ້ວ ບໍ່ຈັກ. ເພາະວ່າລາວບໍ່ໄດ້ຄຸຍກັນເດ້ຊ່ວງນະ ຊ່ວງນັ້ນລາວຍັງບໍ່ໄດ້ຄຸຍກັນ. ແຕ່ວ່າໂຕນີ້ນີ້ ຫາກເຈົ້າກໍຄຸຍນຳລາວຢູ່ເນາະ. ໃຜ? ກັບແມ່ນີ້. ໂດຍ. ຄຸຍກັນປົກກະຕິເນາະ ແຄ່ວ່າບໍ່ຢາກເວົ້າຄວາມເກົ່າເນາະ. ໂດຍ. ຄຸຍກັນປົກກະຕິພີ່ນ້ອງ ກໍມີແຕ່ວ່າຕໍ່ໄປກະຮັກແພງກັນ ພໍ່ແມ່ລູກ ຕໍ່ໄປໃນອະນາຄົດ ຜູ້ທີ່ເບິ່ງເຮົາ ຜູ້ທີ່ຮັກແພງເຮົາ ກໍຄືຄົນທີ່ໃກ້ໂຕເຮົາ ຄືຄົນທີ່ຮອບຂ້າງເຮົາ ເອື້ອຍນ້ອງ ພໍ່ແມ່ ໃນອະນາຄົດນະ ຄົນອື່ນ ຄົນບ້ານອື່ນ ຫຼືວ່າຄົນເຮືອນອື່ນ ຄົນເຮືອນໄກ ບາງເທື່ອບາງທີນະ ເພິ່ນບໍ່ໄດ້ແພງເຮົາສ່ຳຍາດພີ່ນ້ອງ ຫຼືວ່າສ່ຳພໍ່ແມ່ເຮົາ ໝູ່ຄູ່ກໍຄືກັນ. ນັ້ນແຫຼະ ເຮົາກໍ ນັ້ນແຫຼະພີ່ນ້ອງ ຢາກບອກໃຫ້ນ້ອງເພິ່ນຮູ້ນຳ ເປັນບາງສິ່ງບາງຢ່າງ ເທື່ອນ້ອງເພິ່ນກໍຍັງນ້ອຍຢູ່ພີ່ນ້ອງເອີຍເນາະ. ແຕ່ວ່າເລື່ອງລາວຂາດຄວາມອົບອຸ່ນ ມີແຕ່ຕາກັບຍາຍນີ້ເປັນຄົນເບິ່ງຫັ້ນນະ. ມີແຕ່ເພິ່ນມາກະອອກກ້ອງອອກຫຍັງນຳເພິ່ນເນາະ ລາງເທື່ອມີ ຜູ້ໃຫຍ່ໃຈດີ ຜູ້ເພິ່ນໃຈບຸນເຫັນເດີນ້ອງຫຼ້າເດີ. ລາງເທື່ອຜູ້ເພິ່ນໃຈບຸນເຫັນ ລາງເທື່ອເພິ່ນຢາກຊື້ສົ້ງຊື້ເສື້ອໃຫ້ເຮົາໃໝ່ ບາງເທື່ອບາງທີເພິ່ນກະຝາກເງິນຝາກຫຍັງມາໃຫ້ເຮົາ ພໍໄດ້ຫຼິ້ນບຸນຫຼິ້ນສິນນຳບ້ານນຳເມືອງໝູ່ນີ້ແຫຼະ ເພາະວ່າແຖວນີ້ມັນກະຫາວຽກຫາງານຍາກ ຫາວຽກຫາງານຍາກຢູ່ແຖວບ້ານເຮົານີ້ ຍາກ. ເພາະວ່າທາງນ້ອງລາວນີ້ກະມີແຕ່ຕັດອ້ອຍກັບໄປເຮັດຖ່ານເທົ່ານັ້ນ ງານທີ່ລາວເຄີຍເຮັດ ເພາະຍັງນ້ອຍຢູ່. ຖ້າໄປເຮັດງານແບບຢູ່ຮ້ານອາຫານບໍ ຢູ່ໃນເມືອງບໍ ກະຊິບໍ່ມີຜູ້ກ້າຮັບ ລາວຍັງນ້ອຍເດ້. ລົດນີ້ ລົດຈັກນີ້ຂີ່ບໍ່ໄດ້ເປັນເຈົ້າ? ບໍ່ເຄີຍຂີ່ບໍ? ບໍ່ເຄີຍ ບໍ່ກ້າຂັບ. ບໍ່ກ້າຂັບບໍ? ໝູ່ໃຫ້ຂີ່ບໍ່ກ້າ. ມັນເປັນຂອງໝູ່ແດ່ເນາະ. ຢ້ານເພເນາະ. ດີແລ້ວ ຂອງໝູ່ ມັນເພມັນຫຍັງແຫຼະ ຈັກໜ້ອຍເຮົາຊິບໍ່ມີເງິນມີຄຳໃຊ້ເຂົາເຈົ້າ. ລົດຖີບເດ້ ຈະບໍ່ໄດ້ມີບໍ? ໄປໃສກະຍ່າງບໍ? ໂດຍ. ບໍ່ເຄີຍມີບໍລົດຖີບ? ຮະ? ແຊັດໃຫ້ໝູ່ມາເອົາແລ້ວກໍຕິດ. ລົດຖີບເຄີຍມີຢູ່ບໍ? ບໍ່ເຄີຍ. ຂ້າເຈົ້າເກີດມາໃຫຍ່ເປັນຄົນນີ້ນະ? ມີຂອງເອື້ອຍ. ຂອງໃຜ? ເອື້ອຍຂອງລູກແມ່ ແມ່ເຖົ້າ. ເພື່ອນນ້ອງນະ? ລາວໄປໄທ. ອໍ ຫາກຂີ່ເປັນຢູ່ລົດຖີບເນາະ? ບໍ່ເປັນປານໃດ. ບໍ່ເປັນປານໃດ? ເປັນຢູ່ແຕ່ບໍ່ເປັນປານໃດ. ເອີ ລົດໄຟຟ້ານີ້ເຈົ້າຂີ່ນຳໝູ່ຢູ່ບໍ່? ເຄີຍຂັບຢູ່ບໍ່? ບໍ່ເຄີຍຂັບຈັກເທື່ອບໍ່? ໂດຍ. ນີ້ພີ່ນ້ອງເອີຍເນາະ ເພາະວ່າເວົ້າງ່າຍໆວ່າ ຍັງຢູ່ໄປຕາມຄຸນຕາຄຸນຍາຍລາວລ້ຽງໄປ ແບບລາວກໍບໍ່ມີ ໜຶ່ງມາພໍ່ຕູ້ແມ່ຕູ້ເພິ່ນກໍເຖົ້າແລ້ວ ເຫື່ອແຮງກໍເລີ່ມເບິດແລ້ວ ສ່ຳຊິໃຫ້ລາວຫາລ້ຽງແບບຄືຄອບຄົວຄົນອື່ນ ຫຼືວ່າມີລົດມີລາງ ມີເສື້ອຜ້າໃໝ່ໆ ງາມໆໃສ່ນີ້ກໍ ມັນກໍຄືຊິເປັນໄປບໍ່ໄດ້ພີ່ນ້ອງເອີຍເນາະ. ມີແຕ່ວ່າເບິ່ງນຳ FC ຫັ້ນແຫຼະພີ່ນ້ອງເອີຍເນາະ ຜູ້ຫຼັກຜູ້ໃຫຍ່. ຕອນນີ້ກໍເຮົາກໍຊິໄດ້ມາຈຳການຢູ່ນີ້ ຫຼືວ່າເຮັດວຽກເຮັດງານຢູ່ນີ້ FC ກໍຕິດຕາມເບິ່ງຢູ່ວ່າບ່າວວຽງຊິເຮັດງານນີ້ສຳເລັດບໍ່ເນາະພີ່ນ້ອງເນາະ. ອັນນີ້ມັນກໍຂຶ້ນຢູ່ກັບທາງແມ່ເນາະພີ່ນ້ອງເນາະ ຜູ້ຫຼັກຜູ້ໃຫຍ່ພີ່ນ້ອງເອີຍ. ບ່າວວຽງບອກເລີຍແຕ່ລະຊ່ອງເນາະພີ່ນ້ອງເນາະ ບ່າວວຽງກໍເລີຍແຈ້ງໄວ້ເລີຍວ່າ ຫຼາຍໆຄົນສົມທົບຮ່ວມກັນແຮ່ງດີພີ່ນ້ອງເນາະ ມັນຈັ່ງຊິແລ້ວໄວພີ່ນ້ອງ. ການເຮັດບ້ານເຮັດເຮືອນ ມັນບໍ່ແມ່ນວ່າຊິເລັກໆນ້ອຍໆ. ໂຕຫາກໍເຄີຍມີຄົນຖ່າຍຄລິບທໍ່ມືບ່າວລາວຖ່າຍແມ່ນບໍ່? ໂດຍ. ແຕ່ກ່ອນນະບໍ່ໄດ້ນັ້ນເນາະ ມື້ກ່ອນເຮົາກໍບໍ່ໄດ້ຖາມ ເພາະວ່າແຖວໆນີ້ເຂົາເຈົ້າກໍສ່ວນຫຼາຍກໍບໍ່ໄດ້ຄ່ອຍເບິ່ງບໍ່ YouTube ນີ້ ຄົນຖ່າຍຄລິບນີ້ເຄີຍເບິ່ງຢູ່ບໍ່? ບໍ່ຄ່ອຍເບິ່ງບໍ່? ເຄີຍເຫັນໄດ້ເບິ່ງຢູ່ບໍ່ຄລິບຕົວເອງມື້ນະ ມື້ເພິ່ນຖ່າຍລົງໄປນະ? ບໍ່ເຫັນບໍ່? ເຮົາເບິ່ງ YouTube ກັນເບິ່ງບໍ່ໄດ້ ເຮົາຄົ້ນຫາເອົາບໍ່ໄດ້. ບໍ່ເຫັນບໍ່? ເຈົ້າບໍ່ຈັກບໍ່ຈັກ? ຈັກ. ຈັກອັນນັ້ນ ໝູ່ເຮົາເບິ່ງຢູ່ມື້ຄືນ. ເບິ່ງເຈົ້ານະ? ເບິ່ງໂຕແມ່ພິກກັນກັບພໍ່ເຖົ້າຫັ້ນແຫຼະ. ອໍ ມື້ລາວນັ້ນຫັ້ນບໍ່? ມື້ລາວເລືອດໃສ່ ມື້ຄືນນີ້ ມື້ລາວເລືອດໃສ່ກັນຫັ້ນບໍ່? ໂດຍ ແຕ່ເຂົາມາເບິ່ງມື້ຄືນນີ້. ໂດຍ. ແຕ່ໂທລະສັບເຈົ້າລະຄົ້ນຫາບໍ່ເຫັນ. ໂດຍ. ຂອງເຈົ້າຫັ້ນນະ. ສະແດງວ່າເຈົ້າເຮັດບໍ່ເປັນ. ເຂົ້າໃນ YouTube ເລີຍ ເຮົາຂຽນຕາມໝູ່ເຮົາຂຽນ. ບໍ່ຂຶ້ນບໍ່? ເອົາມາເບິ່ງຢູ່ ອ້າຍຊິຂຽນໃຫ້ເບິ່ງ. ເອົາມາ ບາງເທື່ອບາງທີທັງເຂົາເຈົ້າບໍ່ຈັກແລ້ວ ເຮົາມາຖ່າຍຄລິບແບບນີ້ ບາງຄອບຄົວ ບາງນັ້ນບໍ່ເຄີຍເຫັນ. ມີເນັດເດ້. ຮະ? ມີເນັດ. ເອົາມາພີ້ ອ້າຍເຊື່ອມໃຫ້ນະ. ບາງຄອບຄົວເຂົາບໍ່ຮູ້ເດ້ພີ່ນ້ອງ ເຂົາບໍ່ຈັກເດ້. ດຽວບ່າວວຽງຊິລອງປ່ອຍສັນຍານ ແລະ ໃຫ້ເພິ່ນຕິດຕາມເບິ່ງ ແລະ ພີ່ນ້ອງເອີຍ ລອງເພິ່ນ. ໃຜສະຖືໂທລະສັບໃຫ້ນະ? ໂທລະສັບຊື້ເອົາ 300,000 ສັ່ງເອົາອອນລາຍ. ອໍ ຊື້ຂອງມືສອງ. ໂດຍ. ດຽວເບິ່ງ ຄົ້ນເບິ່ງ ໃຊ້ Wi-Fi ໂຕເຮັດແບບໃດ ເບິ່ງຢູ່. ຄືເອົານ້ອຍແທ້ໂທລະສັບກະ ອ້າຍເຄີຍຖືໃຫຍ່ໂລດ ມາຈັບນ້ອຍໂລດ ມັນຄືຫຼຸດມືຫຼຸດຕີນໄປ. ເປີດແລ້ວ ເປີດແລ້ວ. ນັ້ນແຫຼະ ມັນຊິໃສ່ໄດ້ຫັ້ນ. ແມ່ນບໍ່? ມັນໄດ້ແລ້ວບໍ່ມັນ? ໝູນຕິວໆ ບໍ່ໄດ້. ເບິ່ງ ອ້າຍເບິ່ງລະຫັດໃໝ່ກ່ອນ. ຈັບໄວ້. ເອົາ ພີ່ນ້ອງ ດຽວຄລິບນີ້ກໍຊິຈົບໄວ້ສ່ຳນີ້ກ່ອນພີ່ນ້ອງເນາະ. ດຽວເຮົາຊິເບິ່ງລະຫັດ ໃຫ້ນ້ອງເພິ່ນເຂົ້າໄປເບິ່ງໃນແຕ່ລະຄົນແຕ່ລະຄລິບທີ່ວ່າມີຄົນເຂົ້າມາຖ່າຍເນາະພີ່ນ້ອງເນາະ. ຖ້າວ່າຜິດພາດກັນໄດ້ກໍຕ້ອງກາບຂໍໂທດຂໍອະໄພນຳເດີ FC ເນາະ. ສະບາຍດີ FC ກ່ອນນະ. ສະບາຍດີ ພີ່ນ້ອງເອີຍເນາະ. ຈົບຄລິບກ່ອນພີ່ນ້ອງເອີຍ.